ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ກາບສະບາຍດີເບິດສູ່ຄູ່ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ສຳລັບມື້ນີ້ຂ້ອຍກະພາຜົວເຂົ້າໄປປູກເຂົ້າບ່ອນທີ່ມັນວ່າງ ບ່ອນທີ່ໜູຂວດກິນ ແລະ ເຮົາກະເອົາຕົ້ນເຂົ້າທີ່ເຮົາປູກແລ້ວ ເຮົາກະຈະມາປູກຕໍ່. ໂອເຄ ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມກັບພວກເຮົາເລີຍ. ມື້ນີ້ນີ້ທ້ອງຟ້າມືດຄຶ້ມ ນີ້ຝົນກຳລັງຊິມານີ້ ຝົນຝອຍ. ມື້ນີ້ເຮົາກະຊິມາຫຼົກຕົ້ນເຂົ້ານີ້ແຫຼະ ຕົ້ນເຂົ້າທີ່ເຮົາປູກນີ້ ຕົ້ນໂຕໃດແບບຊິຫຼາຍໆ ເຮົາກະຫຼົກເອົາໄປປູກບ່ອນວ່າງຫັ້ນ ບ່ອນທີ່ຊ່ວງເຮົາສັກຫັ້ນມີໜູ ມີນົກຂວດມາກິນ ກະເລີຍມັນວ່າງ ພື້ນທີ່ມັນວ່າງ ເຮົາກະເລືອກເບິ່ງ ຊອກເບິ່ງ ຕົ້ນໂຕໃດມັນຊິຫຼາຍໆ ກະເອົາໄປປູກຕໍ່ໃສ່ຫັ້ນເນາະ ປູກໃສ່ບ່ອນວ່າງ. ເພາະວ່າເບິ່ງມື້ນີ້ອາກາດມັນຊິຝົນຕົກ ເຮົາຊິມາປູກເລີຍເນາະ. ຖ້າວ່າເຮົາປູກຕອນແດດ ມັນມີໂອກາດເຂົ້າຂອງເຮົານີ້ມັນຕາຍໄດ້ເນາະ. ເອົາ ເຮົາຊິເລີ່ມເລີຍພີ່ນ້ອງເນາະ. ນີ້ຝົນກະເລີ່ມມາ ຝົນລິນພີ່ນ້ອງເນາະ. ເຮົາກະຊິລົງຫາຫຼົກແຖວນີ້ແຫຼະ ບ່ອນຕົ້ນເຂົ້າມັນຊິຫຼາຍໆ ງາມໆ. ເລືອກເບິ່ງຕົ້ນໂຕໃດມັນຫຼາຍ ກະຫຼົກເອົາ. ອັນນີ້ເຮົາຈະເລືອກເບິ່ງຕົ້ນເຂົ້າໂຕໃດມັນຫຼາຍນີ້ ແບບນີ້ນະ ຫຼາຍຕົ້ນ ເຮົາກະຫຼົກເອົາເລີຍພີ່ນ້ອງເນາະ. ເຮົາຕ້ອງຫຼົກດຶງໄປທາງຂ້າງອັນນີ້ນະ ບໍ່ແມ່ນຊິຫຼົກດຶງທາງນີ້ນະ. ເຮົາຫຼົກແບບນີ້ແລ້ວເນາະ ເຮົາກະຕັດສ່ວນປາຍມັນອອກເນາະ. ເຮົາຈະເອົາເຫຼັກແຫວກນີ້ມາຕັດເນາະ ຕັດປະມານນີ້ແຫຼະ. ຕ້ອງເລືອກເບິ່ງຕົ້ນໂຕໃດແບບຫຼົກງ່າຍພີ່ນ້ອງ. ກໍຕ້ອງປິດໄວ້ບ່ອນໃດເຮົາຫຼົກ. ຕອນນີ້ເຮົາກະເອົາມາປູກເລີຍເນາະພີ່ນ້ອງເນາະ. ນີ້ ບ່ອນນີ້ແຫຼະ ບ່ອນທີ່ມັນວ່າງຫຼາຍນີ້ພີ່ນ້ອງເບິ່ງນີ້ ບໍ່ມີຕົ້ນເຂົ້າ ເຮົາກະຊິມາປູກໃສ່ເລີຍນີ້ ມື້ນີ້ ບ່ອນທີ່ໜູຂວດກິນຊ່ວງເຮົາສັກເຂົ້າ. ອັນນີ້ເຮົາກະຊິເລີ່ມປູກເລີຍເນາະ ຖ້າວ່າມັນບໍ່ພໍເຮົາກະໄປຫຼົກໃໝ່. ແລ້ວເຮົາກະເອົາຂູດນີ້ ຂີ້ດິນທີ່ມັນໄໝ້ນີ້ ມັນຝຸ່ນແບບນີ້ນະ ຂູດໃສ່ຂຸມ. ក្រោດ ອັນນີ້ມັນກໍແນກລະບາຍ. ເຮົາປູກກະປະມານນີ້ແຫຼະພີ່ນ້ອງ ປູກໃສ່ບ່ອນໃດວ່າງ ມັນມີຫຼາຍບ່ອນເນາະ. ຕົວນີ້ຂຶ້ນເທິງເລີຍເນາະ ເຮົາປູກຂຶ້ນບ່ອນໃດມັນວ່າງ. ຕອນນີ້ກະລຽບຮ້ອຍ ເຮົາປູກເຂົ້າ ປູກຂຶ້ນເທິງແລ້ວເມື່ອກີ້ເນາະ ລຽບຮ້ອຍແລ້ວ ເຮົາປູກໃສ່ບ່ອນວ່າງເນາະ. ຊິກັບ ເມຍກັບກ່ອນແລ້ວ. ຕອນນີ້ກະເວລາ 9 ໂມງ ເຮົາກະຊິລົງມາເສຍຫຍ້າທາງລຸ່ມຖຽງອີກ ທາງພຸ້ນ ທາງແຄມພຸ້ນ ລົງໄປເສຍຫຍ້າທາງຫັ້ນອີກ. ຕອນນີ້ເຮົາກະລົງມາເສຍຫຍ້າຕໍ່ອີກເນາະ ລົງເສຍຫຍ້າລຸ່ມຖຽງຂອງເຮົາ ເຮົາເສຍແຕ່ນີ້ຂຶ້ນເທິງເລີຍ. ທາງແຄມນີ້ກະທາງອອກອີກ ບໍ່ໃຫ້ຫຍ້າມັນຂຶ້ນ. ຕອນນີ້ເຮົາກະຊິພັກທ່ຽງພີ່ນ້ອງ ຮອດທ່ຽງແລ້ວ ບັນຍາກາດນີ້ຄຶມໆ ແຕ່ວ່າຝົນບໍ່ຕົກ ຕົກໜ້ອຍໜຶ່ງ ນີ້ ຕົກປົກແປັກປົກແປັກ ມັນບໍ່ຕົກຫຼາຍ. ນີ້ບ່ອນເຮົາເສຍ ແຕ່ລຸ່ມຫັ້ນ ເຮົາຊິໄປຫາເກັບພືດຜັກ ມາເຮັດອາຫານການກິນ. ຟືນຂອງເຮົານີ້ກະເອົາໄປດັງແຕ່ລະມື້ ແຕ່ລະມື້ເນາະ ຢາກເບິດແລ້ວ ມີໂອກາດກະໄປຫາໃໝ່ອີກມາໄວ້ຢູ່ກະລາງ. ລົກເອົາຜັກກາດ. ເກັບຍອດອຶ. ໜໍ່ຄານ. ຈະເກັບຜັກເອົາໄປລ້າງເລີຍພີ່ນ້ອງເນາະ. ຍອດບັກອຶ ໜໍ່ຄາ ຜັກກາດເນາະ ໄປລ້າງຢູ່ທ່ານ້ຳເລີຍ. ຍອດບັກອຶນີ້ມັນບໍ່ໄດ້ເປື້ອນອີ່ຫຍັງດອກ. ຜັກກາດນີ້ເປື້ອນຫຼາຍ. ອນນີ້ເຮົາກະລ້າງພືດຜັກລຽບຮ້ອຍພີ່ນ້ອງເນາະ ເກັບພືດຜັກ. ບັດນີ້ເຮົາຊິມາເຮັດອາຫານເລີຍພີ່ນ້ອງ ຊິຄ້າງໝໍ້ນີ້ ຊິຂົ້ວກຸ້ງພີ່ນ້ອງນີ້ ກຸ້ງແຫ້ງ. ນີ້ ຊິເອົາກຸ້ງແຫ້ງນີ້ແຫຼະ ມາຂົ້ວໆເນາະ ແລ້ວກະຕຳແຈ່ວ ຊິລວກຜັກຊຸມນີ້ແຫຼະ. ເອົາກຸ້ງມາໃສ່ໝໍ້ເລີຍພີ່ນ້ອງເນາະ. ໜ້າຈະໄດ້ແຫຼະສ່ຳນີ້ນະ ປະຢັດກິນພີ່ນ້ອງເນາະ. ນີ້ ໂຕນີ້ເຮົາກະເອົາໄວ້ ສ່ຳນີ້ກະໜ້າຈະພໍແລ້ວ. ປະເພດກຸ້ງນີ້ເຮົາຈະບໍ່ຂົ້ວຫຼາຍພີ່ນ້ອງ ເພາະວ່າມັນຊິເຫຼືອງໆໜ້ອຍໜຶ່ງນີ້ມັນຂົມເລີຍພີ່ນ້ອງເນາະ. ໃຫ້ມັນແຫ້ງຈັກໜ້ອຍເນາະ ຖ້າມັນເຫຼືອງໆໜ້ອຍໜຶ່ງນີ້ຂົມແນ່ນອນ ກຸ້ງ. ຂົ້ວໃຫ້ສ່ຳມັນແຫ້ງພໍດີເນາະ. ຂົ້ວພິກ ກະທຽມ ຫອມແດງ. ໃສ່ພິກ ກະທຽມທີ່ເຮົາຂົ້ວມາກິນແລ້ວ ໃສ່ເກືອ ໃສ່ຜົງນົວ ແລ້ວກະມາຕຳ. ອັນນີ້ເຮົາຈະຕົ້ມນ້ຳ ຊິລວກຜັກ. ບາດນີ້ເຮົາຊິໃສ່ໜໍ່ຂ່ານີ້ກ່ອນພີ່ນ້ອງ. ໃສ່ຍອດໝາກອຶ. ຊອຍຫອມບົ່ວ. ຕອນນີ້ກໍໜ້າຈະສຸກແລ້ວ ລວກຜັກຂອງເຮົາ. ລວກໜໍ່ຄາ ຍອດໝາກອຶເນາະ. ໃສ່ນ້ຳພີ່ນ້ອງ ໃສ່ນ້ຳທີ່ເຮົາລວກຜັກນີ້ແຫຼະ. ສຸດທ້າຍນີ້ເຮົາຈະໃສ່ຫອມບົ່ວ ຫອມປ້ອມເນາະ. ຮຽບຮ້ອຍ ແຈ່ວກຸ້ງ ຫຼືວ່າປົ່ນກຸ້ງພີ່ນ້ອງ. ຕອນນີ້ກະຮຽບຮ້ອຍ ແຕ່ງເຂົ້າຂອງເຮົາ ແຈ່ວກຸ້ງ ຫຼືວ່າປົ່ນກຸ້ງພີ່ນ້ອງເນາະ ແລ້ວກະລວກຜັກນີ້ ລວກໜໍ່ຄາ ຍອດໝາກອຶເນາະ. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະຮຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ແຕ່ເຮົາຈະລົງມືກິນເຂົ້າທ່ຽງເລີຍ. ມາເດີ ມາກິນເຂົ້າທ່ຽງນຳກັນ. ມາເດີ ມາກິນເຂົ້າທ່ຽງນຳກັນ. ແຈ່ວກຸ້ງພີ່ນ້ອງເນາະ ລວກຜັກ.